ສະບາຍດີ, ຂ້າພະເຈົ້າ ໂຣໂຢຄາວ ບົວວັນ ໄຊຍະຄາມ ມີຄວາມຮູ້ສຶກ ແລະ ດີໃຈ ເພາະວ່າໄດ້ໄປຮ່ວມໃນເລື່ອງຂອງງານແຄມເນາະ. ຕະຫຼອດໄລຍະເວລາໃນ 2 ມື້ໃນງານແຄມນີ້ ກໍໄດ້ເຫັນທຸກທ່ານມີຄວາມຮູ້ສຶກຕັ້ງອົກຕັ້ງໃຈໃນການທີ່ເຂົ້າຮ່ວມ ແລະ ບວກກັບການຫຼິ້ນກິດຈະກຳຫຍັງຕ່າງໆ, ມີຄວາມເຮຮາປາຕີ້ກັນ ແລະ ກະອີກສ່ວນໜຶ່ງກໍຄືທຸກຄົນເອງໄດ້ເກັບກ່ຽວເອົາຄວາມຮູ້ ແລະ ປະສົບການຈາກຜູ້ປະສົບຜົນສຳເລັດ, ບໍ່ວ່າຈະເປັນໃນເລື່ອງຂອງແນວຄິດ ແລະ ທັກສະສູ່ຄວາມສຳເລັດຕ່າງໆນານາ, ເຊິ່ງມັນຈະເກີດຜົນບໍ່ໄດ້ເລີຍ ຫາກສິ່ງທີ່ທ່ານໄດ້ໄປນັ້ນບໍ່ມີການລົງມື. ຂ້າພະເຈົ້າເອງມີເລື່ອງໜຶ່ງຈະຝາກກັບທຸກທ່ານເນາະ. ມີຄົນບອກວ່າມີກົບຫ້າຕົວຢູ່ທີ່ເທິງບອນ, ໃນນັ້ນກໍຄືອີກສາມຕົວຄິດວ່າຈະໂດດລົງໄປ. ຄຳຖາມກໍຄືວ່າ ທ່ານຄິດວ່າຍັງເຫຼືອກົບຈັກຕົວ? ບາງຄົນບອກວ່າຍັງເຫຼືອສອງ, ບາງຄົນບອກວ່າຍັງເຫຼືອສາມ, ແຕ່ທີ່ຈິງກົບຍັງເຫຼືອຫ້າຕົວເໝືອນເດີມ. ເພາະຫຍັງຮູ້ບໍ່? ເພາະວ່າກົບທຸກຕົວຍັງບໍ່ທັນໄດ້ໂດດ, ພຽງແຄ່ຄິດເສີຍໆ. ນີ້ກໍເໝືອນກັນ, ສິ່ງທີ່ທ່ານໄດ້ໄປຈະບໍ່ເກີດຜົນເລີຍ ຫາກທ່ານເອງບໍ່ເອົາໄປນຳໃຊ້. ແນ່ນອນ ການລົງມືເນີ້ຍ ມັນກໍອາດຈະເຈີອຸປະສັກບັນຫາເປັນເລື່ອງທຳມະດາ. ຜູ້ທີ່ປະສົບຜົນສຳເລັດທຸກຄົນລ້ວນແລ້ວແຕ່ຟັນຝ່າອຸປະສັກ, ແມ້ແຕ່ຕົວຂອງຂ້າພະເຈົ້າເອງ. ຂ້າພະເຈົ້າຂໍເປັນກຳລັງໃຈໃຫ້ທຸກຄົນ, ເຖິງແມ່ນວ່າຈະເຈີອຸປະສັກບັນຫາ, ແຕ່ຂໍໃຫ້ທຸກຄົນສູ້ຕໍ່, ຈົ່ງຍິ້ມສູ້ກັບບັນຫາ ແລ້ວທ່ານຈະເຖິງປາຍທາງເນາະ. ສະນັ້ນ ງານຄັ້ງນີ້ເນີ້ຍຈະເກີດຂຶ້ນບໍ່ໄດ້ເລີຍ ຫາກຂາດກຸ່ມຄົນຕ່າງໆເຫຼົ່ານີ້ເນາະ. ຢ່າງເຊັ່ນກໍຄືວ່າ ຂໍຂອບໃຈທຸກທ່ານທີ່ໃຫ້ຄວາມສຳຄັນ ແລະ ເຫັນຄຸນຄ່າດ້ານເວລາ ແລະ ການເງິນ ເພື່ອທີ່ຈະມາພັດທະນາຕົວເອງ. ນັ້ນມັນເປັນແນວຄິດທີ່ດີຂອງບຸກຄົນທີ່ປະສົບຜົນສຳເລັດ ທີ່ມຸ່ງສູ່ຄວາມສຳເລັດທຸກຄົນ ລ້ວນແລ້ວແຕ່ເກີດຈາກການພັດທະນາຕົວເອງ. ຢ່າງທີສອງນັ້ນກໍຄືທ່ານໄດເຣັກເຕີ ເຊິ່ງຍາມໃດກໍເປັນຫ່ວງອົງກອນ ແລະ ໄດ້ມາແບ່ງປັນຄວາມຮູ້ ແລະ ປະສົບການກັບທຸກທ່ານ. ທຸກຄົນໄດ້ເປັນຜູ້ປະສົບຜົນສຳເລັດ ເຊິ່ງເອົາທັກສະ ແລະ ແງ່ຄິດຕ່າງໆ ກ່ຽວກັບເຖິງຄວາມສຳເລັດເນາະ. ນີ້ເປັນອີກບຸກຄົນໜຶ່ງທີ່ເປັນຕົວຢ່າງທີ່ດີຫຼາຍໃນອົງກອນທຸລະກິດເນາະ. ຢ່າງທີສາມຄືບໍລິສັດຄັງເຊັນເຄັນໂກ ເຊິ່ງເປັນບໍລິສັດທີ່ມີຄວາມໝັ້ນຄົງ ແລະ ມີອາຍຸການຍືນຍາວມາ 10 ກວ່າປີ. ນັ້ນມັນໝາຍເຖິງຄວາມໝັ້ນຄົງ, ເຊິ່ງບໍລິສັດເອງຍາມໃດກໍມີກິດຈະກຳດີໆແບບນີ້ໃຫ້ກັບເຮົາ ແລະ ກໍມີສິ່ງທີ່ດີໆທີ່ຈະມອບໄປໃຫ້ກັບທຸກຄົນ. ຂ້າພະເຈົ້າກໍເປັນຄົນໜຶ່ງເນາະ ທີ່ບໍລິສັດເອງໄດ້ມີການໃຫ້ກຽດຮຽນເຊີນມາແບ່ງປັນປະສົບການ ເຊິ່ງເປັນໄລຟ໌ສະໄຕລ໌ກ່ຽວແກ່ເຖິງຄວາມສຳເລັດໃນຄັ້ງນີ້ເນາະ. ຂ້າພະເຈົ້າກໍຂໍຂອບໃຈໃນເບື້ອງຂອງບໍລິສັດເຊັ່ນດຽວກັນ ແລະ ກໍຂໍເປັນກຳລັງໃຈໃຫ້ກັບທຸກທ່ານ. ຫວັງວ່າໂອກາດໜ້າ ຄັ້ງໜ້າເນີ້ຍ ຫຼາຍໆທ່ານເນີ້ຍຈະເອົາອົງກອນ ແລະ ທີມງານ ບຸກຄົນທີ່ທ່ານມອງວ່າ ເຂົາພ້ອມທີ່ຈະຮ່ວມເດີນທາງກັບທ່ານ, ເຂົາພ້ອມທີ່ຈະກ້າວໄປສູ່ຄວາມສຳເລັດ, ເຊິ່ງບຸກຄົນເຫຼົ່ານັ້ນເຂົາຕ້ອງການພັດທະນາຕົວເອງແນ່ນອນ. ຂ້າພະເຈົ້າຄາດວ່າໂອກາດໜ້າ ຫວັງວ່າຈະໄດ້ມາແບ່ງປັນປະສົບການກັບທຸກທ່ານອີກ ແລະ ກໍຂໍໃຫ້ທຸກຄົນປະສົບຜົນສຳເລັດເນາະ ແລ້ວເຈີກັນໃນໂອກາດໜ້າ. ຂໍຂອບໃຈ.